ອານິສົງໃນທີ່ນີ້ແປເປັນພາສາລາວເຮົາ, ອານິສົງນີ້ເປັນພາສາບາລີ. ພວກເພິ່ນຍາດໂຍມກໍຊິໄດ້ຍິນເລື້ອຍໆ ຄຳວ່າອານິສົງ ບຸນຫຼາຍນະ, ເຮັດຜ້າປ່າ ເຮັດບຸນກະຖິນ ເຮັດບຸນຟັງເທດ. ແຕ່ວ່າອານິສົງແມ່ນຫຍັງ? ເວົ້າດຽວນີ້ກໍແມ່ນພະອາຈານ ເປັນພະລູກພະຫຼານທີ່ເປັນຕິເປັນຕຽນ ເປັນຍາດໂຍມພໍ່ແມ່ເຮົາໄດ້. ອານິສົງແປວ່າປະໂຫຍດ ຈະໄດ້ແປພາສາລາວ ປະໂຫຍດ. ປະໂຫຍດທີ່ສັງ? ປະໂຫຍດທີ່ເຮົາຈະໄດ້ຮັບໃນພົບນີ້ ແລະກໍພົບໜ້າ. ມື້ນີ້ຈັ່ງຮູ້ວ່າອານິສົງການເຮັດບຸນຜ້າປ່າ. ອັນນັ້ນໃນນາມພະອາຈານທີ່ເພິ່ນເອີ່ຍນາມ ແລະກໍໃນຕາງໜ້າໃຫ້ຄະນະສົງໄດ້ມາກ່າວເທດສະໜາ ອັນເປັນຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ຫຼືວ່າເປັນຄຳສັ່ງສອນໃນທາງພຸດທະສາສະໜາ ເພື່ອໃຫ້ຮູ້ທີ່ໄປທີ່ມາ ແລະກໍເປັນການປະກອບ ເພື່ອຈະເປັນບຸນເປັນກຸສົນ ເພື່ອຄວາມຕັ້ງອົກຕັ້ງໃຈ. ໂອ້ ຍ່າງລົງຄ່ອຍ. ດັ່ງນັ້ນ ໃນມື້ນີ້ຖືວ່າເປັນມື້ທີ່ພວກເຮົາເດີນທາງມາຮອດມາເຖິງ ສ້າງບຸນສ້າງກຸສົນຫຼາຍບ່ອນຫຼາຍທີ່ ຈົນມາຮອດສະຖານທີ່ນີ້ ເອີ້ນວ່າກອງຜ້າປ່າ. ຄຳວ່າຜ້າປ່າໃນທີ່ນີ້ ໃນທາງພຸດທະສາສະໜາ ກໍບໍ່ໄດ້ເກີດມາແຕ່ໃນພະໄຕປິດົກ ເປັນຄ່ານິຍົມຂອງຊາວພຸດເຮົາສ້າງຂຶ້ນເນາະ. ຜ້າປ່າ ໝາຍຄວາມວ່າເອົາຜ້າຈີວອນມາຕໍ່ໃສ່ກັບປ່າ ກໍເລີຍເອີ້ນວ່າຜ້າປ່າ. ຜ້າໃນທີ່ນີ້ໝາຍເຖິງຜ້າບັງສຸກຸນ. ບັງສຸກຸນຜ້າອີ່ຫຍັງ? ແປວ່າຜ້າເປື້ອນຝຸ່ນ. ບັງສຸກຸນະ ແປວ່າຜ້າເປື້ອນຝຸ່ນ. ໃນຄັ້ງພຸດທະການ ທີ່ອົງສົມເດັດພະສຳມາສຳພຸດທະເຈົ້າເຮົາຍັງມີຊີວິດຢູ່ຫັ້ນ ເພິ່ນອະນຸຍາດໃຫ້ພະສົງໃຊ້ຜ້າແຕ່ສອງຜືນ. ຕໍ່ມາກໍມາໃຊ້ສາມຜືນ ເອີ້ນວ່າໄຕຈີວະລະ ເອີ້ນວ່າໄຕຈີວອນ. ໃນຜ້າໄຕ ບາງຄົນ ບາງທາງໃຕ້ບ້ານອາຈານເອີ້ນຜ້າໄກ່ກໍມີ ບໍ່ແມ່ນເດ້ ຜ້າໄຕ. ໄຕໝາຍເຖິງມີແຕ່ຜ້າສາມຜືນ ຜ້ານຸ່ງ ຜ້າຄຸມ ຜ້າສັງຄາ ຜ້າບ່ຽງບໍ່ມີເດ້. ແຕ່ຍຸກສະໄໝເພິ່ນໃຫ້ພະນຸ່ງຜ້າບ່ຽງ ກ່ອນບໍ່ມີ ມີແຕ່ຜ້າສາມຜືນໃຊ້. ແລະ ຜ້າປ່າຈຶ່ງບໍ່ມີໃນພະໄຕປິດົກ ເປັນພຽງຄ່ານິຍົມຂອງພໍ່ແມ່ຄູບາອາຈານເພິ່ນຍັງສ້າງຄ່ານິຍົມຂຶ້ນ ເພື່ອເຕົ້າໂຮມຄວາມສາມັກຄີຂອງຊາວພຸດທະບໍລິສັດຂອງເຮົາທັງຫຼາຍ ຈຶ່ງເອີ້ນວ່າຜ້າປ່າ. ບາດນີ້ປ່ານີ້ ເປັນຫຍັງຈຶ່ງເອົາຄຳວ່າປ່າມາໃສ່? ເພາະວ່າຜ້າບັງສຸກຸນນັ້ນ ທີ່ອົງສົມເດັດພະສຳມາສຳພຸດທະເຈົ້າເຮົາອະນຸຍາດໃຫ້ພະສົງໃຊ້ ກ່ອນຊິໄດ້ໃຊ້ຜ້າໃນສະໄໝຄັ້ງພຸດທະການ ຕ້ອງໄປເລາະເກັບເອົາ ເກັບຕາມໃສ? ຕາມປ່າ ຕາມບ່ອນເຂົາເຜົາສົບ ບ່ອນເຂົາຖິ້ມຂີ້ເຫຍື້ອ ເກັບມາແລ້ວເອົາມາຊັກ ເອົາມາຫຍິບ ເອົາມາຍ້ອມ ມາຕໍ່ ມາຕື່ມໃສ່ ແລ້ວຈຶ່ງຄ່ອຍນຸ່ງ ຈະເອີ້ນວ່າຜ້າຈີວອນ. ມາຮອດປັດຈຸບັນ ໂລກມີການວິວັດທະນາການ ບໍ່ແມ່ນສິ່ງແປກ ໂລກມີການວິວັດທະນາການ ເອີ້ນວ່າຂອງທິບເດ້ແມ່ເຮົາ. ຈັ່ງໃດເວົ້າໄປ ໂອ້ ອາຈານເວົ້າຊີ້ ໃຊ້ຄູ່ມື້ນີ້ມັນແມ່ນຜ້າບັງສຸກຸນບໍ່ ຊິວ່ານະ ບໍ່ແມ່ນເດ້ ມັນທິບເບິດເດ້ຄູ່ມື້. ເຫັນບໍ່ ພາເຂົ້າທິບ ອັນພາເຂົ້າທິບມີຫຍັງອີກແມ່? ມີແຕ່ອາຫານແຊບ ເວົ້າບໍ່ມັນສຸດ ອາຫານທິບ ຜ້າຄຸມຄືກັນ ກັບແນວທິບ ເຄື່ອງນຸ່ງຂອງອອກຕົນຍາດໂຍມ ພໍ່ແມ່ເຮົາໃຊ້ຄືກັນ ສຳເລັດຮູບ ບໍ່ຄືສະໄໝກ່ອນແມ່ນວ່າ ຕຳເອົາເນາະ ຕຳຜ້າ ຕຳສິ້ນ ຕຳແພ ກ່ອນຊິໄດ້ໃຊ້ເດ້ ເຂັນຝ້າຍ ແມ່ໃຫຍ່ຂອງພະອາຈານ ເຂັນຝ້າຍເດ້ ເອົາຝ້າຍມາງິ້ວ ເອົາມາງິ້ວ. ໃນພົບນີ້ ແລະ ພົບໜ້າ ມີຫ້າປະການ. ໜຶ່ງ ບຸກຄົນໃດກໍຕາມ ກຸ່ມຄົນໃດກໍຕາມ ໝູ່ຊົນໃດກໍຕາມ ເມື່ອໄດ້ປະກອບການແລ້ວ ຈະໄດ້ອານິສົງ ໃນຂໍ້ທີໜຶ່ງ ຄື ຈະເປັນບຸກຄົນທີ່ມັ່ງຄັ່ງຮັ່ງມີ ບໍ່ທຸກບໍ່ຍາກ ໝາຍຄວາມວ່າເປັນຜູ້ຂົນຂວາຍຫາທານ ກໍສະແດງວ່າເຮົາເປັນຄົນດຸໝັ່ນ. ຄັນເວົ້າອີກ ເປັນຜູ້ດຸໝັ່ນຂະຫຍັນໝັ່ນພຽນ ຂົນຂວາຍສ້າງບຸນ ກໍສະແດງວ່າເຮົາລຸໝັ່ນ ເວົ້າອີກທາງໜຶ່ງ ຊອກຫາປັດຈຸປັດໄຈໄທຍະທານ ກໍຄືວ່າເຮົາຊອກຫາປັດຈຸປັດໄຈລ້ຽງຄອບຄົວ ເຮັດໃຫ້ຖານະເຮົານີ້ ເຂົາເອີ້ນວ່າເປັນບຸກຄົນທີ່ຈະປະກອບໄປດ້ວຍຄວາມຮັ່ງມີ ມັ່ງຄັ່ງດ້ວຍຊັບສົມບັດໃນພົບນີ້. ທີສອງ ອານິສົງທີສອງ ຈະເປັນບຸກຄົນທີ່ມີຄວາມຈະເລີນຮຸ່ງເຮືອງໃນໜ້າທີ່ການງານ ບໍ່ວ່າແຕ່ພາກລັດ ແລະ ເອກະຊົນ ເມື່ອມີຄວາມຕັ້ງອົກຕັ້ງໃຈ ກໍຈະເປັນຜູ້ຈະເລີນ ເປັນຜູ້ມີຄວາມຮຸ່ງເຮືອງ ເອີ້ນວ່າບໍ່ຄອຍວາສະໜາ ບໍ່ອາຍທຳກິນ ບໍ່ໝິ່ນເງິນນ້ອຍ ບໍ່ຄອຍວາສະໜາ. ເຮົາມານີ້ບໍ່ແມ່ນມາເພື່ອຄອຍວາສະໜາ. ທີສີ່ ຈະໄດ້ຮັບຄວາມຍ້ອງຍໍສັນລະເສີນຈາກບຸກຄົນໃກ້ ແລະ ບຸກຄົນໄກ ໄປໃສກໍມີແຕ່ຄົນຮັກຄົນພ້ອງ. ໂອ້ຍ ອັນໂຍມແມ່ມາແຕ່ໃສຫັ້ນ? ໂອ້ຍ ເພິ່ນມາແຕ່ທານແຕ່ບຸນນະ ໃຜກໍຮູ້ເບິດ. ໄປຮອດຜົ້ງສາລີກໍຮູ້ ຈຳປາສັກ ຈີນໃຕ້ ອັດຕະປື ຮູ້ເບິດ. ໂອ້ຍ ແມ່ ອັນນ່າ ຄອບຄົວທ່ານພົນຈັດຕະວາ ແຕ່ວ່າ ພ້ອມດ້ວຍຄະນະ ເຫັນບໍ່? ໃຜກໍຮູ້ ເຂົາເອີ້ນວ່າມີແຕ່ຄົນຮັກຄົນຫອມ. ເວົ້າຢູ່ນຳພວກເຮົາໄປວ່ານີ້ແຫຼະ ເດັກນ້ອຍຢືນເປັນຊາຍເນາະ ແລ້ວກໍດີໃຈເນາະ. ອັນນັ້ນອານິສົງທີສີ່. ອານິສົງທີຫ້າທີ່ເຮົາຈະໄດ້ຮັບ ເມື່ອເຮົາໄດ້ລະສັງຂານສິ້ນອາຍຸຈາກໂລກນີ້ແລ້ວ ເຮົາຈະໄດ້ໄປສູ່ພົບພູມທີ່ດີ ຄືສູ່ຫົນທາງສຸຄະຕິ. ອັນນີ້ອານິສົງທີຫ້າ ໝາຍຄວາມວ່າ